ຖືວ່າມື້ນີ້ມາສອງທາງເລີຍບາດດຽວເນາະ ເພາະວ່າເຮົາບໍ່ຄ່ອຍມີເວລາປານໃດເນາະ. ເຮົາຈະມາເວົ້າເລື່ອງອັນນ່າ ເລື່ອງໂອມເນາະ ເລື່ອງໂອມຂອງພາວເວີ ຫຼືວ່າແອມຫຍັງຕ່າງໆເນາະ ທີ່ເຮົາໃຊ້ຢູ່ໃນບ້ານ ໃນງານ PA ງານຫຍັງແລ້ວແຕ່ເນາະ ທີ່ເຮົາໄປໃຊ້ຢູ່ຫັ້ນເນາະ ກໍຄືອັນນ່າ ພາວເວີບາງໂຕເນາະ ເພິ່ນຜະລິດ ບໍລິສັດເຂົາຜະລິດອອກມາສຳລັບຂັບ 4 ໂອມເນາະ ສຳລັບໄວ້ຂັບ 4 ໂອມ ມັນຈະມີຄູ່ມືຢູ່ໃນຫັ້ນເນາະ ບອກໃຫ້ເຮົາຮູ້ເລີຍວ່າຂັບຈັກໂອມ ໂອມເນາະ ໃນບ່ອນເຄື່ອງ ບ່ອນພາວເວີເຮົາຫັ້ນນະເນາະ ແລະ ເບິ່ງໃນຕາມຄູ່ມືເນາະ ຄືຍົກຕົວຢ່າງວ່າ ມັນມີແອມບາງລຸ້ນເນາະ ກະມັນໃຊ້ໄດ້ເສລີເລີຍເນາະ ຕັ້ງແຕ່ 2 ໂອມເນາະ 4 ໂອມ 8 ໂອມ ໃຊ້ໄດ້ເລີຍເນາະ ໃນໜ່ວຍດຽວ. ແຕ່ວ່າອັນແທ້ໆແລ້ວແມ່ນ ຈຸດປະສົງເຂົາຄືຕ້ອງການຢາກໃຫ້ເຮົາໃຊ້ 4 ໂອມຫັ້ນແຫຼະເນາະ ໂຕນັ້ນເນາະ. ຍົກເວັ້ນວ່າຄືແອມບາງໂຕເນາະ ເຂົາຜະລິດມາໃຊ້ສຳລັບ 2 ໂອມເນາະ ເຮົາໃຊ້ 4 ໂອມກໍບໍ່ເປັນຫຍັງເນາະ ແຕ່ວ່າເຮົາໃຊ້ 2 ໂອມກໍສະບາຍເນາະ ເພາະວ່າມັນເປັນອັນນ່າ ແອມເຂົາຜະລິດມາສຳລັບຂັບ 2 ໂອມຢູ່ແລ້ວເນາະ ແລະ ຈະບໍ່ອັນນ່າປານໃດເນາະ. ແລະມັນມີອີກແອມອີກແບບໜຶ່ງເນາະ ຂັບມາ ເຮັດຜະລິດມາຂັບອັນນ່າ 4 ໂອມໂດຍສະເພາະເນາະ ຂັບ 4 ໂອມໂດຍສະເພາະ ແລ້ວເຮົາເອົາໄປຂັບ 2 ໂອມນີ້ ວັດມັນຈະຫຼຸດລົງທັນທີເລີຍເນາະ. ຍັງຫຼາຍຢູ່ ຫຼາຍທ່ານອາດຈະຮູ້ເນາະ ເວລາເຮົາອັນນ່າໃສ່ສອງປາກດັງແຮງໆເນາະ ເວລາເຮົາໄປໃສ່ສີ່ປາກ ແລ້ວເປັນຫຍັງດັງຄ່ອຍລົງເນາະ. ອັນນີ້ແມ່ນແອມທີ່ເຂົາເຈົ້າຜະລິດມາສຳລັບຂັບ 4 ໂອມເນາະ ຖ້າເຮົາຝືນໃຊ້ຕໍ່ໄປເນາະ ແອມນັອກເນາະ ຕາຍເນາະ ຄັນແບບນັ້ນເນາະ ບໍ່ແນະນຳໃຫ້ໃຊ້ເນາະ. ແລ້ວມັນມີແອມປະເພດທີ່ວ່າຂັບ 2 ໂອມແລ້ວເນາະ ຂັບ 2 ໂອມກໍຄື ເຮັດຈັ່ງໃດຈຶ່ງຮູ້ຈັກຂັບ 2 ໂອມເນາະ? ຊິບອກແນວໃດ? ລຳໂພງ ລຳໂພງບ້ານເຮົາປົກກະຕິໃຊ້ທົ່ວໄປເນາະ ບໍ່ແມ່ນລຳໂພງຂອງລົດເນາະ ມັນຈະ 8 ໂອມເນາະ ມັນຈະ 8 ໂອມ 8 ໂອມ. ສົມມຸດວ່າເຮົາໃສ່ເບື້ອງໜຶ່ງເນາະ ພາວເວີເຮົາເຮັດມາກໍເປັນອັນນ່າ ສອງເບື້ອງແລ້ວເນາະ ນອກຈາກວ່າພາວເວີມາມິກເຊີແບບລຸ້ນເກົ່າໆແລ້ວເນາະ ແບບອັນນ່າ ແອມໂທລະໂຄ່ງຫຍັງປະມານນັ້ນແຫຼະ ເວົ້າອີກແບບໜຶ່ງຕ່າງຫາກເນາະ. ຂັບ 2 ໂອມ ຄືມັນມີນັ້ນນະ 8 ໂອມເນາະ ປາກໜຶ່ງ ໃຜເປີດກົ້ນລຳໂພງມາກໍຈະເຫັນດອກເນາະ ລຳໂພງໃນຕູ້ເຮົາມັນຂຽນບອກວ່າ 8 ໂອມເນາະ ຈັກວັດຈັກວັດກໍແລ້ວແຕ່ເນາະ ມັນ 8 ໂອມເບິດນະ 8 ໂອມເບິດ. ແລ້ວບັດນີ້ເຮົາເອົາລຳໂພງນະມາຫານເນາະ ເອົາໂອມຂອງອັນນ່າ ຂອງລຳໂພງນະມາຫານ ເຮົາໃສ່ຈັກປາກ ເຮົາຈະຮູ້ເລີຍວ່າມັນໄດ້ຈັກປາກເນາະ. ອັນນີ້ແມ່ນວິທີນັ້ນ ໄລ່ໂອມເນາະ ຕໍ່ລຽນເດີນີ້ເດີ ຕໍ່ລຽນ ຄັນຕໍ່ຂະໜານເດີເນາະ ຄັນຕໍ່ອະນຸກົມຕ່າງຫາກ ຈະເວົ້າກັນໃໝ່ເນາະ. ອັນນີ້ເຮົາເວົ້າເລື່ອງການຕໍ່ຂະໜານໄປເນາະ. ຖ້າເປັນແບບນັ້ນແຫຼະ ສອງປາກກໍໄດ້ 4 ໂອມເນາະ ສາມປາກໄດ້ 2.6 ໂອມເນາະ ສີ່ປາກໄດ້ 2 ໂອມເນາະ 2 ໂອມ. ແຕ່ລະວ່າລຳໂພງແທ້ໆນະ ຫຼາຍຄົນເຄີຍແທກເບິ່ງບໍ່ວ່າ ມັນຂຶ້ນຢູ່ 6 ຈຸດປາຍໂອມ ມັນບໍ່ຮອດ 8 ໂອມເນາະ. ລອງແທກເບິ່ງເດີ ຄັນໃຜມີມິເຕີ ມິເຕີດິຈິຕອນ ມິເຕີຫຍັງກໍແລ້ວແຕ່ເນາະ ໂຕດີໆເນາະ ຍັງສາມາດແທກໂອມໄດ້ນັ້ນເນາະ ລອງເບິ່ງເນາະ ແທກເບິ່ງ ມັນຈະບໍ່ຮອດ 8 ໂອມດອກເນາະ ແຕ່ລະປາກ. ບັດທີນີ້ເຮົາໄປໃສ່ສີ່ປາກ ແລ້ວມັນກໍຈະເຫຼືອຢູ່ 2 ໂອມເນາະ ເອົາໄລ່ວ່າເປັນນັ້ນ ຈະເປັນມາດຕະຖານ 2 ໂອມເນາະ. ອັນນັ້ນແມ່ນວິທີໄລ່ໂອມເນາະ ອັນສອງເບື້ອງກໍເບື້ອງລະສີ່ກໍໄດ້ແປດດອກເນາະ. ອັນນັ້ນມັນແມ່ນວິທີອັນນັ້ນໄລ່ໂອມເນາະ. ຄັນມັນຕໍ່ ອັນນ່າ ເອີ້ນວ່າຕໍ່ລຽນເນາະ ຕໍ່ລຽນມັນກໍຕ່າງຫາກ ແລ້ວກໍມາໄລ່ອອກອີກເນາະ ມາໄລ່ອອກຕ່າງຫາກອີກເນາະ. ເຈົ້າເອົາສອງປາກບວກກັນ 8 ບວກ 8 ກໍເປັນ 16 ເນາະ. ຄັນຈະເຮັດເປັນສອງຊຸດ ເຈົ້າກໍມາຫານສອງຄືເກົ່າເນາະ ເອົາມາຫານສອງກໍເຫຼືອ 8 ໂອມເນາະ. ດັ່ງນັ້ນ ວິທີການໄລ່ຂອງໂອມເນາະ ເຂົາເຈົ້າເລີຍມາເວົ້າເລື່ອງອັນນ່າ ແອມຂັບ 2 ໂອມເນາະ. ຄັນຕາມຫຼັກການທົ່ວໄປເລີຍຄືຂັບ 4 ໂອມນີ້ ແມ່ນໃຜກະມັກເນາະ ວ່າຊັ້ນຊະ ສຽງມັນຊິໜາເນາະ ລະບົບ 4 ໂອມເນາະ 4 ໂອມມັນກະໃສ່ສອງປາກຫັ້ນແຫຼະ ລຳໄປລຳມາອັນເກົ່າແຫຼະເນາະ. ບາດນີ້ກະໃສ່ອັນນ່າ 2 ໂອມເດ້ຊະ 2 ໂອມກະໄດ້ຄືກັນເນາະ ກະປະຢັດແອມເຂົ້າໄປອີກເນາະ. ຄືຢ່າງເຊັ່ນນີ້ ມັນມີອັນນ່າ ແອມຂອງຂ້າພະເຈົ້າໄດ້ໃຫ້ບໍລິສັດຜະລິດມາໃຫ້ນີ້ເນາະ. ຂໍອະນຸຍາດເບິ່ງເດີ ຕ່າວກ້ອງກ່ອນເນາະ ເນາະ. ນີ້ເນາະ ອັນນີ້ເຮົາເບິ່ງທາງຫຼັງກ່ອນເນາະ ເບິ່ງທາງຫຼັງກ່ອນ. ອັນນີ້ແມ່ນທາງຫຼັງ ທາງຫຼັງຂອງແອມເນາະ ນີ້ເນາະ ອັນນີ້ແມ່ນທາງຫຼັງຂອງແອມເນາະ. ສາມາດຕັ້ງແຕ່ 100 ເຖິງ 240 ໂວນເນາະ ໄຟເດີ ໂຕຂາວໆ ແມ່ນພັດລົມ ຮູພັດລົມເນາະ ຫ້າໂຕ ມີພອດລຳໂພງເນາະ ແລ້ວກະໂຕປັບຢູ່ນີ້ເນາະ. ອັນນີ້ແມ່ນແອມຂອງບໍລິສັດໜຸ່ມໄທ ເພິ່ນສັ່ງໃຫ້ທາງບໍລິສັດໃຫ້ເຂົາເຈົ້າຜະລິດໃຫ້ເນາະ ນີ້ເນາະ ສາຍສັນຍານ XLR ທົ່ວໄປເນາະ. ແລ້ວກະມາເບິ່ງທາງໜ້າເນາະ ໂຕນີ້ສາມາດຂັບລຳໂພງທີ່ຫົວ 6 ນິ້ວໄດ້ເນາະ ສະບາຍເລີຍນີ້ເນາະ ເນາະ. ອັນນີ້ແມ່ນທາງໜ້າເນາະ ອັນນີ້ແມ່ນທາງໜ້າເນາະ ນີ້ເນາະ ຂະໜາດວັດເນາະ ຂະໜາດວັດເນາະ NPT Audio System ເນາະ ແລ້ວກະໜ້າຕາຈະເປັນແບບນີ້ແຫຼະເນາະ. ແລ້ວກໍແອມໂຕນີ້ສາມາດຂັບໄດ້ 2 ໂອມເນາະ ຂັບໄດ້ 2 ໂອມ. ທີ່ຂຽນຢູ່ທາງແກ່ໝາຍຄວາມວ່າ 2 ຄູນ 7140 ວັດ 7140 ວັດຢູ່ທີ່ 2 ໂອມເນາະ. ໄລ່ເອົາບາດນີ້ ລຳໂພງເຈົ້າຈັກວັດເນາະ ສາມາດຂັບໄດ້ຕັ້ງແຕ່ຄອຍ 6 ນິ້ວເນາະ ຄອຍ 6 ນິ້ວ ຂະໜາດແມ່ນ 1U ເນາະ ເບົາປະມານ 13 ກິໂລເນາະ 13 ກິໂລຫັ້ນແຫຼະເນາະ ນ້ຳໜັກເບົາ 12 13 ກິໂລ ເລິກເນາະ ໂຕນີ້. ແຕ່ວ່າສ່ວນຫຼາຍແອມສະວິດຊິງສ່ວນຫຼາຍຈະເປັນ 2U ແລ້ວກະສີສັ້ນໆຈັກໜ່ອຍເນາະ. ອັນນີ້ເປັນ 1U ແຕ່ວ່າຍາວເລິກເຂົ້າໄປອີກເນາະ. ໂຕນີ້ ແອມໂຕນີ້ເນາະ ສາມາດຂັບ 2 ໂອມໄດ້ເນາະ. ດຽວຂໍອະນຸຍາດປິ່ນກ້ອງເນາະ. ແອມໂຕນີ້ແມ່ນສາມາດຂັບ 2 ໂອມໄດ້ເນາະ ຂັບ 2 ໂອມ ນັບແຕ່ຄອຍ 6 ນິ້ວລົງມາໄດ້ເນາະ. ຄູ່ມື້ນີ້ຄືຊິມີຮອດແຕ່ 6 ນິ້ວລະຄອຍກໍໄດ້ເນາະ. ກິບແມ່ເຫຼັກສອງຊັ້ນຂັບໄດ້ເນາະ 2125 ກໍໄດ້ 2150 213 2125 ຂັບໄດ້ສະບາຍເນາະ ນີ້ເນາະ. ຂ້າງລະສີ່ໂຕເດີ ຂ້າງລະສີ່ໂຕເນາະ. ຄັນໃຜເອົາໄປເຮັດສຽງກາງກະ ຂັບສຽງກາງກະໂອເຄ ໃຊ້ໄດ້ເນາະ ແຮງ. ໂຕນີ້ມີປະກັນ ມີຮັບປະກັນໃຫ້ເນາະ 1 ປີ ສ້ອມຟຣີທຸກກໍລະນີເນາະ. ຍົກເວັ້ນວ່າເອົາໄປຈຸ່ມນ້ຳແລ້ວ ອັນນັ້ນເວົ້າກັນໃໝ່ເນາະ. ຈຸ່ມນ້ຳແລ້ວ ຫຼືວ່າເອົາໄຟເກີນບໍ່ ຫຍັງຕ່າງໆເນາະ ເຮົາກໍເບິ່ງຕາມສະພາບມັນເນາະ. ການສ້ອມບຳລຸງຮັກສາເລື້ອຍໆເນາະ ບາງກໍລະນີເນາະ ກະບໍ່ໄດ້ເສຍເງິນດອກຄ່າສ້ອມນະ ເຮົາເວົ້າເຜື່ອໄວ້ຊື່ເນາະ. ດຽວຮັບປະກັນ 2 ປີ 3 ປີແລ້ວ ເອົາໄປເຮັດມັນພັງເບິດເນາະ ເວົ້າງ່າຍໆຊະ. ຢາກໃສ່ຫຍັງກໍໃສ່ ມັນກໍບໍ່ໄດ້ເນາະ ຕ້ອງເຮັດຕາມລະບົບເນາະ ຕ້ອງເຮັດຕາມລະບົບເນາະ. ຈະໄດ້ໄປໃສ່ອັນນັ້ນຂ້າງລະແປດປາກ ກໍຕາຍຄືເກົ່າຫັ້ນລະເນາະ. ວິທີໃຊ້ມັນ ແລ້ວກໍວິທີໃຊ້ແອມຫຍັງຕ່າງໆ ກໍຄືກັນເນາະ. ຂໍແນະນຳຕື່ມອີກໜ້ອຍໜຶ່ງເນາະ ບັນດາທ່ານທີ່ໃຊ້ແລ້ວ ຮ້ອນໆເນາະ ລາງຄົນກໍໃຊ້ແຮງຈົນອັນນັ້ນເນາະ ໄປບາຍເບິ່ງທາງຫຼັງພັດລົມມັນນະ ໂອ້ຍ ເອົາໄຂ່ໄປຂາງກໍຍັງຊິສຸກເນາະ. ບັດຮອດຍາມປິດ ປິດໂລດເນາະ ອັນນັ້ນບໍ່ໄດ້ແນະນຳເນາະ ເພາະວ່າອາຍຸການໃຊ້ງານຂອງທ່ານນະຈະສັ້ນລົງເນາະ. ຖ້າຫາກວ່າເນາະ ຕາມລະບົບມັນແລ້ວກໍຄືຕ້ອງລັ່ນເປີດໄຟມອນສຽງຫຍັງຕ່າງໆໄວ້ເບິດເນາະ ເປີດມອນໄຟໄວ້ເນາະ. ໃຫ້ມັນພັດ ໃບພັດພັດລົມເນາະ ພັດລະບາຍອາກາດອອກດີໆສາກ່ອນເນາະ ຈົນອາກາດເຢັນປົກກະຕິເນາະ ຫຼືວ່າປະມານຈັກ 5 ນາທີ 10 ນາທີ ມັນກະໂອເຄແລ້ວລະ ເຢັນແລ້ວລະເນາະ ເພາະວ່າສິ່ງຂອງພາວເວີແຕ່ລະໂຕກໍເຮັດລະບາຍຄວາມຮ້ອນຢູ່ແລ້ວເນາະ ຄາວດຽວ ກໍຄືຊິບໍ່ເສຍເວລາຫຼາຍດອກເນາະ ປະມານ 10 ນາທີ 5 ນາທີຊີ້ເນາະ ກໍເປີດລັນໄວ້ເນາະ ໃຫ້ມັນເຢັນສາກ່ອນຈັ່ງມອດເນາະ ອາຍຸການໃຊ້ງານມັນຊິເຫິງເນາະ. ຫຼາຍຄົນສຽບບຶ້ມໆໆໆຢູ່ເນາະ ຮອດໂມງປິດແລ້ວມັນເດິກເນາະ ຟ້າວພາໄປປິດແລ້ວປຸບປັບປຸບປັບເນາະ. ບັດບັນຫາມັນຄືເວລາເຮົາເອົາພາວເວີມາເປີດອີກມື້ເຊົ້າ ໄຟບໍ່ເຂົ້າແລ້ວເນາະ ນັ້ນຄືບັນຫາມັນເນາະ. ບໍ່ເຂົ້າເປັນຍ້ອນຫຍັງ ຍ້ອນຫຍັງ ຫຼາຍແນວເນາະ ເປັນຍ້ອນຫຼາຍແນວ. ລາງຄົນກໍທຣານຊິສເຕີພາກຂະຫຍາຍຕາຍເນາະ ລາງຄົນກໍພາກໄຟຕາຍຊີ້ເນາະ ລະບົບສະວິດຊິງ ລະບົບໝໍ້ແປງຫຍັງກໍແລ້ວແຕ່ດອກ ຄືກັນແຫຼະເນາະ ວິທີໃຊ້ມັນ ແນະນຳໃຫ້ໃຊ້ແນວນັ້ນເນາະ. ສຳລັບມື້ນີ້ເນາະ ກໍມາໄລຟ໌ສົດກ່ຽວກັບໂອມນັ້ນເນາະ ແລ້ວກໍແນະນຳສິ່ງດີໆຫຼາຍໆແນວ ຫວັງວ່າຄົງຈະໄດ້ເປັນປະໂຫຍດໃຫ້ແກ່ໝູ່ຄູ່ສະຫາຍ ຫຼືວ່ານ້ອງໆທີ່ກຳລັງໃຊ້ເຄື່ອງສຽງຢູ່ເນາະ. ກະຖືວ່າມາຮອດນີ້ເນາະ ກະຂໍຂອບອົກຂອບໃຈນຳບັນດາທ່ານທີ່ເບິ່ງໄລຟ໌ສົດມາຈົນຈົບເນາະ ເພາະວ່າຊ່ວງນີ້ກໍລາງມື້ກໍບໍ່ໄດ້ມາໄລຟ໌ສົດຊ້ຳເນາະ. ຄິດວ່າຊິມາຄູ່ມື້ແຫຼະ ຕາມໂມງແຫຼະເນາະ ແຕ່ວ່າວຽກຫຼາຍແຮງອີ່ຫຼີເນາະ ທັງເຄື່ອງສ້ອມ ເຄື່ອງຫຍັງເນາະ ເຄື່ອງສ້ອມລູກຄ້າ ແລ້ວກໍປະກອບຕູ້ໃຫ້ລູກຄ້າແດ່ເນາະ ມັນນີ້ເນາະ ເພງ ໂອ້ ນີ້ເນາະ ປະກອບເຄື່ອງສຽງ ຕູ້ລຳໂພງຫຍັງເນາະ ແລ້ວກໍກ່ຽວກັບອັນນັ້ນນະ ຫ້ອງອັດຫ້ອງຫຍັງ ກໍຊ່ວງນີ້ກໍຍັງພັກຢູ່ເນາະ ຍັງບໍ່ໄດ້ເຮັດເນາະ ເພາະວ່າຊິເລັ່ງໃຫ້ເຄື່ອງໃຫ້ລູກຄ້າສາກ່ອນເນາະ. ສຳລັບມື້ນີ້ກໍຂໍລາໄປກ່ອນເນາະ ຂໍໃຫ້ທຸກໆທ່ານໂຊກດີເນາະ ສະບາຍດີ.